ຕອນນີ້ເຮົາມາຮອດຮ້ານກາເຟແລ້ວເນາະ ປະຊານິຍົມ ປະຊານິຍົມ ຕິດແຄມຂອງ ນີ້ດ້ານຫຼັງ. ຕອນນີ້ມາທາງໜ້າ ເຮົາຂ້າມໄປໜ້າຮ້ານເພິ່ນເລີຍເນາະ ຮ້ານຂຶ້ນຊື່ ເອົາໄປນຳກັນ. ບໍ່ສົດ ເປັນວິດີໂອ. ອັນນີ້ນະ ສັ່ງໄປເລີຍບໍ່ພີ່ເຈົ້າ? ເຮົາສັ່ງເມື່ອກີ້ຫັ້ນ ອັນດຽວກັນ ອັນດຽວກັນ. ໄຂ່ພໍດີ ມັນດຽວຄ່ອຍລວກ. ໃສ່ໄຂ່ແລ້ວວະນີ້? ຍັງ ຍັງ ຍັງບໍ່? ກຳລັງໃສ່ໄຂ່. ຈານເປື່ອຍວ່າ ນຳມາ ຈານເປື່ອຍເບິ້ນສອງ ບໍ່ອີ່ມເດ້. ເບິ້ນດຽວກໍພໍແລ້ວ. ຮະ? ຮຽນກັນຕໍ່ ປາດໄດ້ບໍ່? ໂອ້ ນີ້ ໄດ້ ໄດ້ ຖ່າຍມານີ້ ຖ່າຍມານີ້. ບໍ່ໄດ້ ຖ່າຍແລ້ວ ບໍ່ ຖ່າຍຢູ່ຕິ ຖ່າຍ ສົດໄໝ? ເນັດບໍ່ດີ. ເອົາເຈົ້າຂອງຮ້ານກ່ອນ. ເອົາ ທຳມະດາຍິງແຕ່ປ້າຍລົງມາແລ້ວມາຫາເຈົ້າຂອງຮ້ານ. ເຫັນແລ້ວ ໄດ້ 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 ສຳພາດ. ນີ້ ນີ້ເປັນຮ້ານເພິ່ນໝົດ. ແນະນຳ ເຈົ້າໜ້າວ່າຈັ່ງໃດ? ປະຊານິຍົມ. ເວົ້າບໍ່ຖືກຊື່ແລ້ວ. ປະຊານິຍົມ ປະຊານິຍົມ ຄອບຟີ ອໍຣິຈິນອນ ເປັນກາເຟຂຶ້ນຊື່ ເປັນກາເຟຂຶ້ນຊື່ຂອງເພິ່ນ. ຊິກເນເຈີ. ແມ່ນແລ້ວ ແມ່ນແລ້ວ. ເອົາໄຂ່ມາລວກ ເພິ່ນຊິເອົາໄຂ່ລວກ. ກິມເອົາ ເວົ້າໄດ້ໄໝ? ເປັນໃດກິມ ລົດຊາດ? ແຊບ ແຊບ ອັນ ແຊບ ດັ້ງເດີມ ດັ້ງເດີມ. ຄັນໃຜມາຫຼວງພະບາງ ບໍ່ໄດ້ມາກິນອັນ ກາເຟຢູ່ຫັ້ນ ຖືວ່າມາບໍ່ຮອດຫຼວງພະບາງເດີ. ນີ້ຮ້ານ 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 ນີ້ເລີຍເດີ ນີ້ ຄັນບໍ່ໄດ້ກິນຮ້ານນີ້ແມ່ນບໍ່ຮອດເພິ່ນລະນະ ຕ້ອງມາໃຫ້ມັນຮອດເດີ. ເອົາ ດຽວຈັກໜ້ອຍເພິ່ນກໍຊິແຖມໃຫ້ ບໍ່ຍາກ ເພິ່ນຈັດໄຂ່. ເພິ່ນຊິແຖມຫຍັງ? ເພິ່ນຊິແຖມຫຍັງ? ໂອ້ ບໍ່ຮູ້ນຳເພິ່ນເດີ. ເພິ່ນຊິຕັກ ບໍ່ ຕັກເຂົ້າປຽກອີກເຄິ່ງດວງ ເຄິ່ງດວງ. 400 ກວ່າກິໂລແມັດເນາະ. ແລ້ວບັດນີ້ ໃນທາງມືກ້ອງເຮົາຊິຂໍອະນຸຍາດກິນນຳເພິ່ນກ່ອນເດ້ບັດນີ້.